ຕຳຫຼວດລາວສວຍໂອກາດ ຕັ້ງດ່ານລອຍຫາກິນກັບປະຊາຊົນ. ໄປຊົມຄລິບກັນເລີຍ. ມັດເດີ. ເອົາ ພັກຮອດປະທານຕະຫຼາດມື້ໜຶ່ງເທົ່າໃດອັນນີ້? ມີບໍ່? ຮະ? ຢຽບແລ້ວແມ່ນຂ້ອຍບໍ່ເອົາເລີຍ ພັກໜຶ່ງມຶງເກັບ 70 ພັນ ມື້ໜຶ່ງນະ. ເຮັດຫຍັງກໍໃຫ້ມັນຖືກຕາມກົດຕາມລະບຽບນັ້ນແມ້ ຊຸມພໍ່ເຂົາປະທ້ວງທຸກມື້ນີ້ ມັນເກີດເປັນຢ່າງນີ້. ໜ້າທີ່ກໍຄົງ ເຂົາແຈ້ງມາກໍຕ້ອງມີປ້າຍລົດ ຂ້ອຍກໍຕ້ອງມີໃບ ມີໃຜແຈ້ງມາ ຈຸບໍ່ຕັ້ງລະໂທແຈ້ງມາ ຂ້ອຍກັບໄປນີ້ ຂ້ອຍຈະໄປຖາມມັນ ບໍ່ຕັ້ງນະ. ເອົາ ມັດເລີຍ ເອົາ ເອົາ ເອົາ. ຂ້ອຍກໍຢາກຮູ້ມຶງນະ ເອົາ ຊິມັດແນວໃດ ເອົາ ຈະເຮັດແບບນີ້ຫວາ? ເອົ້າ ເຈົ້າກໍມັດໝໍຊ່ວຍບໍ່? ຊ່ວຍບໍ່ໄດ້ ຂ້ອຍບໍ່ໄດ້ບອກເຈົ້າແກ່ເດ້. ຈະເຮັດແບບນີ້ຫວາ? ຮະ? ແລ້ວມັນໃຜແຈ້ງ? ເອົາ ພີ່ນ້ອງ ເບິ່ງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເນາະພີ່ນ້ອງ. ຕຳຫຼວດກໍບໍ່ຖືກົດລະບຽບນະ. ກາບສະບາຍດີ ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຂູສຸຄົນເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍເນາະ. ລ່າສຸດນະພີ່ນ້ອງ ຕຳຫຼວດລາວເນາະ ສວຍໂອກາດໄປຕັ້ງດ່ານລອຍພີ່ນ້ອງ ເພື່ອຫາເງິນເນາະ ລີດໄຖກັບປະຊາຊົນພີ່ນ້ອງເນາະ. ຄືບ່າວລຳກໍເຂົ້າໃຈແລ້ວວ່າ ຕຳຫຼວດຈະລາຈອນເນາະ ມີໜ້າທີ່ກວດຂັນພີ່ນ້ອງ ຄືອັນນີ້ບ່າວລຳກໍເຂົ້າໃຈ ແຕ່ຕ້ອງເຮັດໃຫ້ຖືກກົດຖືກລະບຽບນະ ເພາະປະຊາຊົນນະ ເຮັດບໍ່ຖືກກົດບໍ່ຖືກລະບຽບເນາະ ກັບຖືກປັບໃໝ ແຕ່ວ່າເຈົ້າໜ້າທີ່ເອງກັບບໍ່ປະຕິບັດຕາມໜ້າທີ່ຕາມກົດໝາຍພີ່ນ້ອງ. ຄືຈັ່ງໃດພີ່ນ້ອງ ຄືບ່າວລຳກະ ຖ້າວ່າມີດ່ານພີ່ນ້ອງ ກໍຄວນທີ່ຈະທຳໃຫ້ມັນຖືກຕ້ອງພີ່ນ້ອງ ມີໄຟພີ່ນ້ອງ ມີປ້າຍຢຸດຕວດຢ່າງດີເນາະ ມີໄຟສ່ອງສະຫວ່າງຢ່າງດີພີ່ນ້ອງ ຖ້າມີປ້າຍນະ ມີປ້າຍຢຸດຕວດ ທຸກທີ່ມັນຕ້ອງມີແບບນັ້ນ ມີເອກະສານຕັ້ງດ່ານຢ່າງດີ ເຈົ້າໜ້າທີ່ຕຳຫຼວດກໍຕ້ອງມີປ້າຍພີ່ນ້ອງ ມີປ້າຍກໍຕ້ອງໃສ່ໝວກເນາະ ໝວກຈະລາຈອນຢ່າງດີ ຕ້ອງມີຄົບ. ແຕ່ອັນນີ້ບໍ່ມີຫຍັງ ແລ້ວຂຶ້ນໄປຕວດນະ ຂຶ້ນໄປຕວດໃນລົດປະຊາຊົນ ຄືເຂົ້າໃຈແລ້ວວ່າຕວດຫາສິ່ງທີ່ຜິດກົດໝາຍ ແຕ່ໃນເມື່ອ ອັນນັ້ນ ມີຄົນແຈ້ງແມ່ນບໍ່? ມີຄົນແຈ້ງກໍຕ້ອງແຈ້ງໃຫ້ລະອຽດ ຕ້ອງຮູ້ ຕ້ອງຖາມໃຫ້ລະອຽດພີ່ນ້ອງ. ຄືອັນນີ້ຂຶ້ນໄປຢຽບຜັກປະຊາຊົນພີ່ນ້ອງ ປະຊາຊົນເອົາໄປສົ່ງໃນຕະຫຼາດ ໄປຢຽບຜັກເຂົາ ຜັກເຂົາກໍຕ້ອງຮັບຄວາມເສຍຫາຍແມ່ນບໍ່ລະ? ໄປຢຽບຜັກ ຜັກແຕກ ຜັກຫັກ ຜັກເລະ ຈັ່ງຊີ້ນະ ໄປສົ່ງຕະຫຼາດ ເຂົາຊິຮັບບໍ່? ເກີດຄວາມເສຍຫາຍຂຶ້ນພີ່ນ້ອງ ແລ້ວເຮັດໃຫ້ປະຊາຊົນເນີ້ຍ ບໍ່ພໍໃຈພີ່ນ້ອງກັບເຈົ້າໜ້າທີ່. ຖ້າວ່າຕຳຫຼວດປະຕິບັດຕາມກົດລະບຽບຢ່າງດີພີ່ນ້ອງ ປະຊາຊົນເຂົາກໍບໍ່ວ່າຫຍັງພີ່ນ້ອງ. ໃນເມື່ອມີດ່ານແມ່ນບໍ່ ທຸກຄົນກໍພ້ອມທີ່ຈະໃຫ້ຄວາມຮ່ວມມືເນາະ ໃຫ້ຕວດ. ຂໍພຽງແຕ່ວ່າທາງຕຳຫຼວດປະຕິບັດຕາມກົດລະບຽບຈະລາຈອນພີ່ນ້ອງ. ຖ້າມີດ່ານກໍຕ້ອງມີປ້າຍ ປ້າຍຢຸດຕວດ. ທຸກທີ່ມັນມີຢູ່ແລ້ວ ຖ້າບໍ່ແມ່ນດ່ານລອຍພີ່ນ້ອງ ຖ້າບໍ່ແມ່ນດ່ານຫາກິນນະ ທຸກທີ່ມີຢູ່ແລ້ວ ປ້າຍຢຸດຕວດພີ່ນ້ອງ ມີໄຟສ່ອງແສງສະຫວ່າງ. ແຕ່ອັນນີ້ມືດຕຶບ ມີແຄ່ໄຟກະບອງຕັ້ງຢູ່ໃນກວຍ ແບບໆ ແລ້ວເປົ່ານົກຫວີດໂບກມືແບບໆ ແບບນີ້ມັນເປັນບໍ່? ມັນໄດ້ບໍ່ແບບນີ້ນະ? ຄືບ່າວລຳກໍບໍ່ເຂົ້າໃຈຄືກັນ ບ່າວລຳກໍບໍ່ຮູ້ຄືກັນ ວ່າເຮັດແບບນີ້ ມັນຖືກຕ້ອງຕາມກົດໝາຍບໍ່? ມັນຖືກຕ້ອງຕາມລະບຽບບໍ່? ບ່າວລຳກໍບໍ່ຮູ້ຄືກັນ ແຕ່ວ່າບ່າວລຳກໍຢາກຖາມ ແຕ່ໃນຄວາມຄິດຂອງບ່າວລຳນະ ທຸກທີ່ນະ ທີ່ວ່າເປັນດ່ານ ພີ່ນ້ອງ ມັນຕ້ອງມີປ້າຍ ປ້າຍໃຫຍ່ ປ້າຍຢຸດຕວດເນາະ ປ້າຍຢຸດໃຫ້ຕວດເນາະ ແລ້ວກໍມີໄຟພີ່ນ້ອງ ສ່ອງແສງສະຫວ່າງ ແລ້ວກໍມີໄຟກະບອງ ມີຄົບຫັ້ນແຫຼະ. ແຕ່ວ່າອັນນີ້ມີແຄ່ເຈົ້າໜ້າທີ່ສອງຄົນ ໄຟສ່ອງແສງສະຫວ່າງກໍບໍ່ມີ ປ້າຍ ຢຸດໃຫ້ຕວດເນາະ ຢຸດຕວດກໍບໍ່ມີ ອັນໃດກໍບໍ່ມີເລີຍ ມີແຄ່ໄຟສາຍອັນດຽວ ແລ້ວກໍຊຸດເຈົ້າໜ້າທີ່ສະທ້ອນແສງແຄ່ນັ້ນເອງ. ມັນບໍ່ແມ່ນພີ່ນ້ອງ ແບບນີ້ນະ ມັນແປກໆ ພີ່ນ້ອງ. ຄືທຸກຄົນກໍອາດຊິຮູ້ດີຫັ້ນແຫຼະວ່າ ຕຳຫຼວດລາວນະພີ່ນ້ອງ ຕຳຫຼວດລາວນະ ສ່ວນຫຼາຍໃຊ້ອຳນາດຫາກິນກັບປະຊາຊົນ ໃຊ້ກົດໝາຍຂົ່ມຂູ່ປະຊາຊົນນະ. ຄືໃນຄລິບກໍຍັງມີບາງຄຳທີ່ວ່າຕະຄອກໃສ່ປະຊາຊົນນະ. ນີ້ລະພີ່ນ້ອງ ຄືຂໍ້ເສຍຂອງປະເທດລາວພີ່ນ້ອງ. ບ່າວລຳກໍບໍ່ໄດ້ຢາກອອກມາໂຈມຕີຜູ້ໃດ ບໍ່ໄດ້ຢາກອອກມາເວົ້າໃຫ້ຜູ້ໃດດອກພີ່ນ້ອງ ພຽງແຕ່ວ່າບາງສິ່ງບາງຢ່າງກໍທຳໃຫ້ມັນຖືກຕ້ອງຕາມກົດໝາຍແດ່. ຄືບ່າວລຳກໍເຂົ້າໃຈແຫຼະວ່າໜ້າທີ່ຂອງຕຳຫຼວດທີ່ວ່າກວດຂັນຈະລາຈອນ ຫາສິ່ງທີ່ຜິດກົດໝາຍ ພີ່ນ້ອງ ອັນນີ້ບ່າວລຳກໍເຂົ້າໃຈ ແຕ່ຕ້ອງທຳໃຫ້ມັນຖືກຕ້ອງຕາມກົດໝາຍ. ໃນເມື່ອຢາກໃຫ້ປະຊາຊົນທຳຕາມກົດໝາຍ ເຈົ້າໜ້າທີ່ກໍຕ້ອງທຳຕາມກົດໝາຍເໝືອນກັນ ພີ່ນ້ອງ. ຢ່າໄປແຍກແຍະ ຢ່າໄປແບ່ງແຍກວ່າ ເຈົ້າໜ້າທີ່ບໍ່ເປັນຫຍັງ ປະຊາຊົນນີ້ຕ້ອງໄປຕາມກົດລະບຽບ. ມັນບໍ່ໄດ້ພີ່ນ້ອງ ມັນຕ້ອງໄປກົດລະບຽບທຸກຄົນ ບໍ່ວ່າຈະເປັນປະຊາຊົນ ຫຼື ເຈົ້າໜ້າທີ່ ກໍຕ້ອງຢູ່ໃນພາຍໃຕ້ກົດໝາຍຄືກັນນະ. ຢ່າພີ່ນ້ອງ ຢ່າໄປເຮັດແບບນັ້ນ ມັນເສື່ອມເສຍຂອງປະເທດລາວພີ່ນ້ອງ. ປະເທດລາວເຮົານະພີ່ນ້ອງ ແທນທີ່ມັນຈະໜ້າຢູ່ໜ້າເຊົາ ໜ້າທ່ຽວໜ້າຊົມ ແຕ່ກັບເສື່ອມເສຍກັບເຈົ້າໜ້າທີ່ບາງຄົນ ທີ່ເຮັດໃຫ້ປະເທດລາວເສື່ອມເສຍ ລີດໄຖນັກທ່ອງທ່ຽວ ລີດໄຖປະຊາຊົນ ເກັບເງິນເກັບຄຳແບບນີ້ມັນບໍ່ຖືກພີ່ນ້ອງນະ. ຜູ້ໃຫຍ່ໃນປະເທດລາວກໍຄວນທີ່ຈະລົງມາກວດສອບ ລົງມາປາບປາມໃຫ້ມັນເບິດພີ່ນ້ອງ. ຄືປະເທດອື່ນນະ ເຂົາເຈົ້າປາບໄດ໋ ເຂົາເຈົ້າປາບ ເຂົາເຈົ້າເຮັດອີ່ຫຼີໄດ໋ ລັດຖະບານເຂົາເຈົ້າເນາະ ລັດຖະບານເຂົາເຈົ້ານະເຮັດອີ່ຫຼີ. ແຕ່ວ່າທາງເຮົານະຍັງບໍ່ເຮັດຫຍັງພີ່ນ້ອງ ບໍ່ເຮັດຫຍັງເລີຍ. ນີ້ລະພີ່ນ້ອງ ສິ່ງທີ່ວ່າຄົນລາວຢ້ານທີ່ສຸດນະ ກໍຄືໂຈນ ໂຈນໃນເຄື່ອງແບບ. ເວລາເຫັນດ່ານນີ້ພີ່ນ້ອງ ໂອ້ຍ ຜູ້ໃດກໍຮ້ອງໂອ້ຮ້ອງໂອຍຫັ້ນລະ ບໍ່ເສຍໜ້ອຍກໍເສຍຫຼາຍ ຂໍຄ່ານ້ຳຄ່າໃນ ບໍ່ມີເງິນຊື້ເຂົ້າຊື້ນ້ຳກິນເດ້ຊະ ມາຢືນຕາກແດດ ເງິນເດືອນກະສ່ຳນັ້ນລະເພິ່ນວ່າ. ນີ້ລະພີ່ນ້ອງນະ ເບິ່ງແລ້ວຄິດເຫັນກັນແບບໃດ ພີ່ນ້ອງກໍສາມາດຄອມເມັນກັນເຂົ້າມາໄດ້ເດີ ຄອມເມັນກັນເຂົ້າມາໄດ້ພີ່ນ້ອງ ຫຼືວ່າບ່າວລຳໄດ້ເວົ້າອັນໃດຜິດພາດ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງຊາວລາວຂອງເຮົາພີ່ນ້ອງ. ຈັ່ງໃດກໍຂໍໂທດຂໍອະໄພເນາະ ຈັ່ງໃດແລ້ວກໍຂໍຂອບມົກຂອບໃຈທີ່ຕິດຕາມຮັບຊົມຄລິບເນາະ ຕັ້ງແຕ່ເລີ່ມຕົ້ນຈົນຈົບພີ່ນ້ອງ. ຂໍຂອບຄຸນເດີ ຜູ້ໃດທີ່ວ່າເບິ່ງຈົບກໍສາມາດຄອມເມັນເຂົ້າມາບອກບ່າວລຳໄດ້ເດີເນາະ. ສຳລັບຄລິບນີ້ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.